ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາເວົ້າເຖິງວິທີການນຳໃຊ້ໂປຣແກຣມເນາະ QGIS ໂປຣແກຣມລາວແລນເລັກ ແລ້ວກະໂປຣແກຣມ PostGIS ເນາະ ເພື່ອໃນການໃຊ້ໃນການຂຶ້ນທະບຽນທີ່ດິນເນາະ ເຊິ່ງມີຂັ້ນຕອນແນວໃດເນາະ ກະຕິດຕາມກັນໄປເນາະ. ດັ່ງທີ່ມີຂໍ້ມູນເບື້ອງຕົ້ນແລ້ວເນາະ ຄືຢູ່ໂຟນເດີຂອງຂ້າພະເຈົ້າແມ່ນໂດລາເນາະ ມັນເປັນຂໍ້ມູນທີ່ເປັນມາດຕະຖານຢູ່ໝ່ອງນີ້ແລ້ວເນາະ. ກ່ອນອື່ນແອດມິນຈະລົງໂປຣແກຣມ PostGIS ກ່ອນເນາະ ຢູ່ໃນໂຟນເດີໂດລານີ້ ຄືໂປຣແກຣມ PostGIS ເນາະ ໃຫ້ເຮົາຄລິກເຂົ້າໂປຣແກຣມ PostGIS ເລີຍເນາະ. ວິທີການລົງໂປຣແກຣມ PostGIS ແມ່ນໃຫ້ເຮົາເລືອກເອົາຂອງແຕ່ລະ Windows ເນາະ, ບາງຄົນ Windows 32 ບິດ ກະແມ່ນໃຫ້ເອົາໂຕນີ້, ບາງຄົນ 64 ກະແມ່ນໃຫ້ໃຊ້ໂຕນີ້ເນາະ 64 ບິດເນາະ. ເຮົາກໍດັບເບິນຄລິກເລີຍ. ໂອເຄເນາະ ມັນຈະຂຶ້ນມາໜ້າຕາແນວນີ້ ຄື PostgreSQL ເປັນໂປຣແກຣມຖານ Database ເນາະ. ຈາກນັ້ນໃຫ້ເຮົາກົດ Next ໄປເລີຍເນາະ Next ໄປ. ແລ້ວໂຕນີ້ແມ່ນໃຫ້ເລືອກ ບໍ່ເລືອກຫຍັງເນາະ ໃຫ້ເຮົາ Next ໄປ ແລ້ວກໍໃຫ້ເຮົາ Next ໄປອີກ. ແລ້ວກະ Password ແມ່ນໃຫ້ເຮົາໃສ່ຫຍັງກໍໄດ້ເນາະ ຕາມທີ່ເຮົາຈື່ເນາະ. ຄືຂ້າພະເຈົ້າຈະໃສ່ 1 2 3 ຊະ ງ່າຍໆເນາະ ແລ້ວກໍ Next ໄປ. ໂພສເນາະ ໃຫ້ເຮົາໃສ່ 5432 ຫຼື 5434 ກໍໄດ້ເນາະ ໂພສນີ້ເນາະ, ແຕ່ແອດມິນຈະໃສ່ 5432 ເນາະ, ຂ້າພະເຈົ້າໃສ່ 5432 ແລ້ວກໍ Next ໄປເລີຍເນາະ. ໂຕ Local ແມ່ນໃຫ້ເຮົາ Default ເນາະ Default Local ເຮົາບໍ່ຕ້ອງເລືອກປະເທດໃດເນາະ. ແລ້ວເຮົາກໍ Next ໄປ ແລ້ວກໍ Next ເນາະ, ລໍຖ້າແປັບໜຶ່ງ. ເມື່ອເຮົາລົງໂປຣແກຣມ PostGIS ແລ້ວເນາະ ເຮົາກໍຈະມາລົງໂປຣແກຣມ PostGIS ຕໍ່ເນາະ. ຄືໂປຣແກຣມນີ້ແມ່ນໂປຣແກຣມທີ່ເອົາຂໍ້ມູນ shapefile ເຂົ້າໄປໃນໂປຣແກຣມ PostGIS ເນາະ. ໂຕນີ້ຈະເປັນຂໍ້ມູນຂອງ shapefile ເນາະ ແລ້ວໂຕນີ້ຈະເປັນໂປຣແກຣມຂອງ Database ເນາະ ເນາະ DBS Database. ລໍຖ້າແປັບໜຶ່ງເນາະ ຕິດຕັ້ງແຕ່ລະໂປຣແກຣມໄປນຳກັນ. ຂໍຖ້າແປັບໜຶ່ງ ດຽວກໍຂຶ້ນມາແລ້ວເນາະ. ໂຕນີ້ແມ່ນໃຫ້ເຮົາບໍ່ຕິກເອົາເນາະ ໃຫ້ເຮົາປົດອອກເນາະ ປົດອອກ. ຄືມັນຈະຖາມວ່າຈະດາວໂຫຼດບໍ່ ໄດເວີ ຫຍັງຕ່າງໆ ແອັບພລິເຄຊັນເສີມ ແຕ່ເຮົາປົດອອກເນາະ ແລ້ວກໍ Finish ເນາະ. ຫຼັງຈາກນັ້ນແມ່ນເຮົາກໍຈະມາລົງ PostGIS ເນາະ ເຊິ່ງຈະເປັນໂຕເຊື່ອມຕໍ່ຂໍ້ມູນ GIS ຫຼືວ່າຂໍ້ມູນ shapefile ຕ່າງໆເນາະ ທີ່ຈະເຂົ້າກັບໂປຣແກຣມ PostGIS ເນາະ. ເຮົາກໍຕິດຕັ້ງຂອງແອດມິນ 64 ກັບ 64 ແລ້ວກໍຕິດຕັ້ງເລີຍເນາະ. ດັບເບິນຄລິກຕິດຕັ້ງເລີຍ ແລ້ວກໍ Agree ແລ້ວກໍ Next ເນາະ Next. ບໍ່ມີຫຍັງຫຼາຍເນາະ ໂປຣແກຣມ PostGISເນາະ. ມັນຈະຖາມວ່າເຈົ້າຊິລົງທະບຽນບໍ່? ເຮົາກໍຕອບວ່າ No ກໍໄດ້ເນາະ ແລ້ວກໍ No. ເນາະ ຫຼັງຈາກນັ້ນເຮົາກໍ Close ອອກເລີຍເນາະ. ໂອເຄ ຖືວ່າເຮົາໄດ້ສອງໂປຣແກຣມແລ້ວເນາະ. ສຳລັບບົດຮຽນວິທີການຕິດຕັ້ງໂປຣແກຣມ PostGIS ກັບ PostGIS ກໍເບິດພຽງແຕ່ເທົ່ານີ້ເນາະ. ບົດຮຽນໜ້າຈະເປັນເວົ້າເຖິງເລື່ອງການຕັ້ງຄ່າດາຕ້າເບສເນາະ. ກໍຂໍຂອບໃຈເບິດເທົ່ານີ້ເນາະ.